ວັນທີ 20 ພະຈິກ 2025 ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດປາຖະກະຖາວັນປະກາດເອກະລາດ 12 ຕຸລາ ຄົບຮອບ 80 ປີ, ວັນສ້າງຕັ້ງການທູດລາວຄົບຮອບ 80 ພ້ອມທັງປະກາດທຽບລະດັບທິດສະດີການເມືອງໃຫ້ນາຍຕຳຫຼວດຂັ້ນກະຊວງປ້ອງກັນຄວາມສະຫງົບຄຸ້ມຄອງ ແລະ ດັດແກ້ຊັ້ນໃຫ້ພົນຕຳຫຼວດເຜີຍແຜ່ ແລະ ປະດັບຊັ້ນໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ, ມີຄະນະກົມ, ຫ້ອງ, ພ້ອມດ້ວຍພະແນກ, ຄ້າຍ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ, ພັນເອກ ບຸນລ້ຽງ ໄຊປັນຍາ ຫົວໜ້າຫ້ອງການເມືອງກົມຕຳຫຼວດຄຸມຂັງດັດສ້າງ ໄດ້ຜ່ານຂໍ້ຕົກລົງວ່າດ້ວຍທຽບລະດັບທິດສະດີການເມືອງໃຫ້ນາຍຕຳຫຼວດຂັ້ນກະຊວງປ້ອງກັນຄວາມສະຫງົບຄຸ້ມຄອງ. ໃນນັ້ນ, ທິດສະດີຂັ້ນສູງຈຳນວນ 31 ສະຫາຍ, ຍິງຫົກສະຫາຍ, ຂັ້ນກາງຈຳນວນສອງສະຫາຍ ແລະ ຂັ້ນຕົ້ນຈຳນວນໜຶ່ງສະຫາຍ, ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການດັດແກ້ຊັ້ນໃຫ້ພົນຕຳຫຼວດ. ໃນນັ້ນ, ດັດແກ້ຊັ້ນສິບໂທຂຶ້ນເປັນຊັ້ນຮ້ອຍຕີຈຳນວນ 17 ສະຫາຍ, ຍິງເຈັດສະຫາຍ ແລະ ຊັ້ນສິບໂທຂຶ້ນເປັນຊັ້ນວ່າທີ່ຮ້ອຍຕີຈຳນວນສາມສະຫາຍ, ຍິງສອງສະຫາຍ. ໂອກາດນີ້, ພົນຈັດຕະວາ ລັດສະໝີ ໄຊຍະຄຳ ຍັງໄດ້ຍົກໃຫ້ເຫັນຄວາມໝາຍສຳຄັນຂອງວັນປະກາດເອກະລາດ 12 ຕຸລາ ແລະ ວັນສ້າງຕັ້ງການທູດລາວ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ໃນການຕໍ່ສູ້ກູ້ຊາດຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ເພື່ອຍາດເອົາເອກະລາດ, ອິດສະຫຼະພາບ ແລະ ພື້ນແຜ່ນດິນອັນຄົບຖ້ວນ, ເພື່ອເປັນການໂຄສະນາສຶກສາອົບຮົມບັນດາຊັ້ນຄົນຕ່າງໆໃນທົ່ວສັງຄົມ, ເວົ້າລວມ, ເວົ້າສະເພາະກໍຄືນາຍຕຳຫຼວດ ແລະ ພົນຕຳຫຼວດໃນທົ່ວກົມຄຸມຂັງດັດສ້າງ ໃຫ້ເຂົ້າໃຈຢ່າງເລິກເຊິ່ງເຖິງມູນເຊື້ອຮັກຊາດ, ນ້ຳໃຈພິລະອາດຫານຂອງປະຊາຊົນບັນດາເຜົ່າ, ເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈພິລະອາດຫານບໍ່ຍອມຈຳນົນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ, ຄວາມສາມັກຄີປອງດອງກັບບັນດາປະເທດ, ໂດຍສະເພາະເພື່ອນມິດຍຸດທະສາດ ແລະ ມີສະຕິລະວັງຕົວຕໍ່ກົນອຸບາຍທຳລາຍມ້າງເພຂອງອິດທິກຳລັງປໍລະປັກ.